ເລື່ອງຕົ້ນກາລະພຶກ ເວລາເຮັດຫຍັງບຸນແລ້ວ ກຳມະການແມ່ນເປັນຜູ້ແບ່ງປັນໃຫ້ ອັນນີ້ບໍ່ຖືກຕ້ອງ ບໍ່ຄວນເຮັດເດັດຂາດເນາະ. ບໍ່ແມ່ນເຄນພະແລ້ວຕ້ອງໃຫ້ພະເພິ່ນ ຄັນຊິຊ່ວຍເພິ່ນກໍຊ່ວຍເກັບ ຊ່ວຍນັບໃຫ້ເພິ່ນ ແຕ່ບໍ່ແມ່ນແບ່ງອົງນັ້ນ ແບ່ງອົງນີ້ ອັນນີ້ເຂົ້າສົງ ອັນນີ້ເຂົ້າກອງທຶນບ້ານ. ເຮີ້ຍ ບາບກິນຫົວຕົກນະລົກ ຈະໄປເຮັດ. ເຄນເພິ່ນແລ້ວກໍໃຫ້ເພິ່ນນະ ເພິ່ນຊິແບ່ງໃຫ້ພະເນນ ເຮົາກໍເວົ້າໃຫ້ມັນເປັນສັດເປັນສ່ວນ ໃນວັດເພິ່ນຕົກລົງກັນເອງ. ສົມມຸດວ່າ ຄືວັດໂອມາ ອາດຕະມາຕັ້ງກົດແນວນີ້ ຕົ້ນກາລະພຶກແບ່ງໃຫ້ພະສົງຂຶ້ນບ້ານ 40 ເປີເຊັນ ແບ່ງເຂົ້າສົງ 60 ເປີເຊັນ. ອັນນີ້ສົງຕົກລົງກັນເອງ. ອາດຕະມາເຫັນດີບໍ່? ຜູ້ໃດມີບັນຫາຄັດຄ້ານ